ຫຼາຍທ່ານອາດຄິດວ່າພຽງແຕ່ເຄັ່ງຄຽດໜ້ອຍດຽວເທົ່ານັ້ນ, ບໍ່ດົນກໍເຊົາ. ແຕ່ຮູ້ຫຼືບໍ່ວ່າ ເຮົາຕ້ອງຄອຍລະມັດລະວັງບໍ່ໃຫ້ຕົກຢູ່ໃນຄວາມເຄັ່ງຄຽດ, ວິຕົກກັງວົນຫຼາຍເກີນໄປ, ເພາະຄວາມເຄັ່ງຄຽດທີ່ຫຼາຍເກີນໄປ ອາດຈະສົ່ງຜົນໃຫ້ຮ່າງກາຍມີພູມຕ້ານທານອ່ອນແອລົງໄດ້. ເຊິ່ງຄວາມຈິງກ່ຽວກັບເລື່ອງດັ່ງກ່າວຈະເປັນແນວໃດນັ້ນ, ມາຮຽນຮູ້ໄປພ້ອມໆກັນເລີຍ. ແນ່ນອນວ່າເມື່ອເກີດຄວາມເຄັ່ງຄຽດ ຫຼື ຄິດຫຼາຍເກີນໄປ, ບໍ່ວ່າຈະເປັນໃນໄລຍະສັ້ນ ຫຼື ໃນໄລຍະຍາວກໍຕາມ, ອາດຈະເປັນສາເຫດສຳຄັນທີ່ສາມາດເຮັດໃຫ້ເກີດໂລກໄພໄຂ້ເຈັບຕ່າງໆຕາມມາໄດ້. ເຊິ່ງຫາກເກີດຄວາມເຄັ່ງຄຽດສະສົມໄປດົນໆ, ກໍຈະເຮັດໃຫ້ປະສິດທິພາບການເຮັດວຽກຂອງລະບົບພູມຕ້ານທານເກືອບທັງໝົດຫຼຸດລົງ ເຊັ່ນ ຫຼຸດການສ້າງເມັດເລືອດຂາວ, ຫຼຸດປະສິດທິພາບຂອງເມັດເລືອດຂາວໃນການກຳຈັດສິ່ງແປກປອມ ແລະ ນອກຈາກຄວາມຄຽດແລ້ວ, ພຶດຕິກຳການໃຊ້ຊີວິດປະຈຳວັນບາງຢ່າງ ເຊັ່ນ ການເລືອກກິນອາຫານ, ພັກຜ່ອນໜ້ອຍ, ບໍ່ອອກກຳລັງກາຍ ຫຼື ແມ່ນແຕ່ມົນລະພິດທີ່ຕ້ອງພົບໃນທຸກມື້, ກໍສາມາດສົ່ງຜົນໃຫ້ລະບົບພູມຕ້ານທານໃນຮ່າງກາຍອ່ອນແອລົງໄດ້, ໂດຍສະເພາະກັບຄົນໃນໄວເຮັດວຽກ ຫຼື ຄົນເຮັດວຽກຫ້ອງການ, ເຊິ່ງຈະມີພູມຕ້ານທານພະຍາດຕ່ຳຫຼາຍຂຶ້ນ, ໂດຍມີອາການທີ່ສັງເກດໄດ້ຄື ມີຕຸ່ມຜື່ນຂຶ້ນງ່າຍ, ເປັນໄຂ້ຫວັດງ່າຍ, ຖອກທ້ອງ ຫຼື ເຈັບທ້ອງເປັນປະຈຳ ເປັນຕົ້ນ.